ເຫັນແມ່ນໄຫ້ ໄຫ້ອີ່ຫຼີ ຄັນເວົ້າຄືນຫຼັງກະນ້ຳຕາຊິຕົກລູກເອີຍ. ຖ້າເກີດວ່າເຮົາຖືກແບບ ແມ່ນ ເອື້ອຍນ້ອງໄລ່ໜີກະ ແມ່ນ ເຮົາກະຊິເຊົ່າເຮືອນໄດ໋ພີ່ນ້ອງເອີຍເນາະ. ໂອ້ຍ ຂ້ອຍຄິດວ່າຊິບໍ່ດີແຫຼະ. ພໍ່ນີ້ຢູ່ໃສ ບ້ານພໍ່ນີ້? ຢູ່ອຳພະວັງ ເມືອງຊົນ. ຢູ່ບ້ານອຳພະວັງ. ໂດຍ. ບ້ານພໍ່ນ້ອງແນນນານີ້ຢູ່ອຳພະວັງເນາະ. ໂດຍ. ມາຫວ່າງແຕ່ເຮືອນຜົວຕອນນັ້ນ ພໍດີມຶງ 2 ເດືອນ. 2 ເດືອນກະຊິປະມານເດືອນ 5 ແມ່ນເນາະ ປະມານນັ້ນ. ແມ່ນ. ພຶດສະພາ ວ່າຊັ້ນຊະ. ພໍດີໄປພົບກັບບ່າວພອນ ຕາຍແລ້ວ. ໂອ້ ອ້າຍຕາຍເດືອນ 7. ອ້າຍເສຍເດືອນ 7 ແມ່ກະໄດ້ອອກມາເດືອນ 7. ແມ່ນ. ກໍຍັງຄິດອັນແບບຊ້ຳໃຈຢູ່ບໍ່ແມ່ ທີ່ເຂົາບໍ່ໃຫ້ຢູ່ແບບນັ້ນນະ? ໂອ້ ຊ້ຳໃຈແລ້ວວ່າ ຄັນວ່າເຮົາມີລູກມີຜົວ ເຮົາບໍ່ຄິດຢາກມາດອກ ທີ່ມາ ມາຢາມ ຍາມຄືນສອງຄືນ. ຄິດຊ້ຳໃຈ ຜົວກໍບໍ່ມີ ບັດມາຫາເພິ່ນ ເພິ່ນກໍເວົ້າຊ້ຳ ເພິ່ນໄລ່ອອກເລີຍເນາະ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ກະຄືມື້ນີ້ບ່າວຫຼ້ານ້ອຍຊິພາພີ່ນ້ອງມາເບິ່ງເຮືອນຂອງສອງແມ່ລູກຄືເກົ່າພີ່ນ້ອງເອີຍເນາະ. ກະຫຼັງຈາກຄລິບທີ່ແລ້ວທີ່ເຮົາພາພີ່ນ້ອງມາອັບເດດເຮືອນ ການທາສີເຮືອນຂອງແມ່ຄຳຕາເນາະພີ່ນ້ອງ ຫຼືວ່າສອງແມ່ລູກຫັ້ນແຫຼະພີ່ນ້ອງເອີຍເນາະ. ກະຖືວ່າຕອນນີ້ຍັງບໍ່ເຫັນຊ່າງເພິ່ນມາພີ່ນ້ອງເອີຍເນາະ. ນີ້ກະສ່ຳເກົ່າພີ່ນ້ອງ ຊ່າງເພິ່ນນັ້ນຍັງບໍ່ມາເນາະ ຊຶ່ງເຮົາກໍບໍ່ຮູ້ວ່າມື້ນີ້ເພິ່ນຊິມາຫຼືບໍ່ເນາະພີ່ນ້ອງເນາະ. ຄືຄລິບທີ່ແລ້ວເຮົາອັບເດດໃຫ້ພີ່ນ້ອງເບິ່ງແລ້ວເນາະ ຮອບໆ ອັນເຮືອນຂອງແມ່ເພິ່ນເນາະ. ຄລິບນີ້ເຮົາກໍຊິພາພີ່ນ້ອງມາເວົ້ານຳແມ່ເພິ່ນວ່າຊັ້ນຊະເນາະ. ຫຼາຍໆຄົນກໍຢາກເບິ່ງທັງເຮືອນ ແລ້ວກໍຢາກເບິ່ງທັງແມ່ເພິ່ນເນາະ ຊີວິດການເປັນຢູ່ຂອງແມ່ເພິ່ນວ່າເພິ່ນເຮັດອີ່ຫຍັງຢູ່ແດ່ເນາະ. ອັນນີ້ກໍໄຜ່ເພິ່ນນັ້ນ ແຕ່ກີ້ເພິ່ນໃຫ້ສຳພາດວ່າກໍໄຜ່ອັນນີ້ບໍ່ແມ່ນກໍໄຜ່ເພິ່ນໃດ໋ພີ່ນ້ອງເອີຍເນາະ ແຕ່ວ່າມີໜໍ່ໄມ້ເນາະ ພໍໄດ້ແກງນີ້ນະ. ນີ້ພີ່ນ້ອງ ໜໍ່ໄມ້ແໜງ ເຂົາເອີ້ນແໜງອັນນີ້ເນາະ ພໍໄດ້ແກງ. ເອົ້າ ອັນນີ້ຫັກຊ້ຳພີ່ນ້ອງ. ອັນນີ້ກໍໄຜ່ນີ້ ອັນ ເປັນກໍໄຜ່ຂອງຊາວບ້ານທີ່ມາປູກມ້ຽນໄດ໋ພີ່ນ້ອງ ແຕ່ຜະເອີນວ່າຢູ່ໃນດິນຂອງແມ່ເພິ່ນ ແລ້ວກະຕ່າງຄົນຕ່າງມີສິດວ່າຊັ້ນຊະເນາະ. ຕ່າງຄົນຕ່າງອາໄສ ກໍຄືແມ່ເພິ່ນກໍມີສິດ ອັນ ຊິຫາຢູ່ຫາກິນໃນນີ້ໄດ້ ມີໜໍ່ມົງໜໍ່ໄມ້ຫຍັງເພິ່ນກໍສາມາດເກັບກິນໄດ້ເນາະ ຫຼືວ່າເພິ່ນຢາກໄດ້ໄມ້ເລັກໆນ້ອຍໆ ເພິ່ນກໍສາມາດຂໍນຳເພິ່ນກໍໄດ້ພີ່ນ້ອງເອີຍເນາະ. ກໍຄືມັນຢູ່ໃນດິນຂອງອັນແມ່ເພິ່ນຫັ້ນແຫຼະ. ໂອ້ ໜໍ່ໄມ້ທັງເທິງຫຼາຍເດ້ພີ່ນ້ອງ ເຫັນບໍ່ນີ້? ຫຼາຍພີ່ນ້ອງ ໜໍ່ໄມ້ທັງເທິງເນາະ ບໍລິເວນຮອບໆນີ້. ກໍຖືວ່າຄລິບທີ່ແລ້ວເຮົາພາສຳຫຼວດເຮືອນ ຄລິບນີ້ເຮົາຊິພາສຳຫຼວດຮອບໆເຮືອນພີ່ນ້ອງ. ນີ້ພີ່ນ້ອງ ຫ້າງຖ້ວຍນີ້ກໍບໍ່ທັນໄດ້ຍ້າຍຈັກເທື່ອອີກແລ້ວພີ່ນ້ອງ ມາເທື່ອໃດກໍເຫັນເທື່ອນັ້ນເນາະ. ພໍຊິຍ້າຍບໍ່ໄດ້ກໍຝົນຕົກ ພຸ້ນແຫຼະ ຖ້າຂຶ້ນເຮືອນພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ຍ້າຍໃຫ້ເພິ່ນ. ເພິ່ນມີຂວານພ້ອມເດ້ ເບິ່ງ ສຳຫຼວດຂວານກ່ອນພີ່ນ້ອງ ມີຂວານພ້ອມ ນີ້. ອ້າວ ກະປ້ອມກໍມີ ໃຫ້ພີ່ນ້ອງເບິ່ງກະປ້ອມ ນີ້ໆ ອັນນີ້ແລ່ນໄປແລ້ວເດ້ກະປ້ອມພີ່ນ້ອງເອີຍ. ຖ້າເປັນປະເທດໄທເພິ່ນກໍຊິເອີ້ນອີ່ຫຍັງເກາະ ກິ່ງກ້າບໍ ເປັນປະເທດລາວເອີ້ນກະປ້ອມເນາະ. ບໍ່ທັນໄດ້ຍ້າຍ ຕອນນີ້ແມ່ເພິ່ນກໍຢູ່ໃນເນາະ. ເຮົາກະ ອ້າວ ເຫັນອີ່ຫຍັງແວບໆ ພີ່ນ້ອງ ນີ້ ນີ້ ຜ້າຢາງ ຜ້າຢາງອັນສີດຳ ເມື່ອກ່ອນເຫັນເປັນຜ້າຢາງສີອັນນີ້ເນາະ ທີ່ຄລິບກ່ອນໆ ທີ່ບ່າວຫຼ້າກັບບ່າວສັນຍາມາເຮັດໃຫ້ເພິ່ນເນາະ. ນີ້ພີ່ນ້ອງ ເປັນສີອັນນີ້ ສີຟ້າ ສີນ້ຳເງິນວ່າຊັ້ນຊະ. ອັນນີ້ເພິ່ນບໍ່ຮູ້ວ່າເພິ່ນມາຄຸມມື້ໃດເນາະ ຫຼັງຈາກທີ່ພາຍຸເຂົ້າມື້ຊືນພີ່ນ້ອງ ພາຍຸເຂົ້າມື້ຊືນ ເພິ່ນກະໄດ້ມາແອ້ມມາມຸງໃຫ້ອັນແມ່ເພິ່ນໃໝ່ເນາະ. ແລ້ວເຮົາຊິເຂົ້າໄປສອບຖາມແມ່ເພິ່ນທາງໃນພີ່ນ້ອງ. ຕອນນີ້ແມ່ເພິ່ນກໍຢູ່ທາງໃນເປັນທີ່ຮຽບຮ້ອຍເນາະ. ອັນນີ້ອັນເປັນບໍ່ນ້ຳທຳມະຊາດໄດ໋ພີ່ນ້ອງນີ້ເນາະ. ຈະພົບພໍ້ແຕ່ໃນຊ່ວງລະດູຝົນພີ່ນ້ອງ ບໍ່ນ້ຳອັນນີ້. ຄັນບໍ່ແມ່ນລະດູຝົນນີ້ ຫາບໍ່ພໍ້ພີ່ນ້ອງເອີຍເນາະ. ໄປ ເຂົ້າໄປທາງໃນຕໍ່ພີ່ນ້ອງ. ໂອ້ຍ ຫົວຕຳໄມ້. ສະບາຍດີເດີແມ່. ໂດຍ ສະບາຍດີ. ໂອ້ ອັນນີ້ກາງໃໝ່ແລ້ວເນາະນີ້ເນາະ. ກາງໃໝ່ມັນຂາດພຸ້ນ ຂາດມື້ຝົນຕົກຫັ້ນ. ມື້ຝົນຕົກ ແລ້ວກໍກາງໃໝ່ອີກ. ກາງເຫິງປານໃດແມ່ນີ້? ວານນີ້. ກາງມື້ວານນີ້. ໂດຍ ຜູ້ໃດເປັນຄົນມາກາງໃຫ້ແມ່? ຂ້ອຍກັບລູກນີ້ແຫຼະກາງ. ແມ່ກັບອັນນ້ອງແອນນານະກາງ? ໂດຍ. ໂອ້ ເພິ່ນກາງກັນສອງຄົນເດ້ພີ່ນ້ອງ. ໂດຍ. ຄືດຶງຄົນລະຂ້າງເລີຍບໍ່ນີ້? ແມ່ນ ເອົາໄມ້ ເອົາໄມ້ຍາວໆຫັ້ນກະ ອັນໃສ່ແພບັດນີ້ກະແກວ່ງຂຶ້ນເບື້ອງນີ້ ກະໄປດຶງເບື້ອງນີ້ ໄປເກາະເອົາ ເອົາເກາະ ເກາະເອົາເບື້ອງນີ້. ຄືເອົາໄມ້ຍາວໆ ແມ່ນ ມັດໃສ່ເຊືອກຫັ້ນເນາະ. ໂດຍ. ຫັ້ນເດ້ພີ່ນ້ອງ ເຊືອກແດງໆ ເຫັນບໍ່? ໂດຍ. ເຊືອກແດງໆຫັ້ນ ແລ້ວກະແກວ່ງມາຂຶ້ນຫຼັງຄາ. ໂດຍ. ແລ້ວກະຫາໄມ້ມາເກາະເອົາອີກຂ້າງໜຶ່ງ. ໂດຍ. ແລ້ວກະດຶງຂຶ້ນໄປ. ໂດຍ. ໂອ້ ພີ່ນ້ອງເອີຍ ເພິ່ນກະເຮັດເປັນຄືກັນເນາະ. ບໍ່ໄດ້ເປັນລູກເອີຍ ເຮັດຈຳເປັນນັ້ນແຫຼະ ເຮັດລະ. ບໍ່ຮົ່ວແລ້ວບາດນີ້? ບໍ່ຮົ່ວ ນັ້ນມັນພອຍແລ້ວ. ພາຍຸເອົາໄປພອຍແລ້ວ ແຕ່ເຫິງແລ້ວເດ້ເນາະ ອັນນີ້ເນາະ. ແຕ່ດົນແລ້ວ. ໄດ້ແລ້ວບໍ່ 2 ເດືອນອັນນີ້? ໂອ້ ກໍໄດ້ແລ້ວ. ອັນນີ້ພີ່ນ້ອງ ໜ້າຈະ 2 ເດືອນແລ້ວເນາະ ຝາຢາງໂຕນີ້. ແຕ່ເດືອນຫຍັງ ເດືອນ 9. ແຕ່ເດືອນ 9 ພຸ້ນ. ໂດຍ. ຕັ້ງແຕ່ວ່າແລ້ວກະຕັ້ງແຕ່ອັນ ແຕ່ລົງ ແຕ່ອອກເຮືອນ ອອກຈາກເຮືອນອັນນັ້ນຫາ. ເຮົາບໍ່ຮູ້ໄດ້ແມ່ວ່າອັນ ເລື່ອງລາວເປັນມາຈັ່ງໃດນີ້ນະ ເພາະວ່າເຮົາເຂົ້າມາກະເຫັນແມ່ເຮັດເຮືອນ ກຳລັງເລີ່ມເຮັດເຮືອນແລ້ວເນາະ. ໂດຍ ເຮົາກະຊິສອບຖາມໃນຕອນນີ້ເລີຍເນາະ ໂດຍ ແມ່ວ່າອັນ ໂດຍ ຕັ້ງແຕ່ກີ້ຫັ້ນ ເຮັດໃດແມ່ຈັ່ງໄດ້ອອກມາຢູ່ພີ້? ລູກຢາກຖາມແບບນີ້ນະ. ແລະ ຢູ່ນຳພີ່ນາງ ແລ້ວກະເພິ່ນບໍ່ໃຫ້ຢູ່ ຄືເຮົານີ້ແຫຼະ ທີ່ດຽວກັນ ແລ້ວກະເພິ່ນບໍ່ໃຫ້ຢູ່ ເພິ່ນໄລ່ໜີ ແລ້ວກະພວກຂ້ອຍກະອອກໄປ ແລ້ວກະຊາວບ້ານເພິ່ນມາເຮັດຕູບໃຫ້ ໄປສະເໜີເພິ່ນນະ ໄປສະເໜີຊາວບ້ານນາຍບ້ານ ແລ້ວກະເພິ່ນກະບອກຊາວບ້ານມາເຮັດຕູບໃຫ້ ພວກຂ້ອຍກະລົງມືເຂົາເຮັດຕູບຫັ້ນໂລດ ລົງມື້ນັ້ນກະພໍດີມາຢູ່ພີ້ເລີຍ ເພາະເຂົາເບົາພອນ ເຂົາເບົາໜ້ອຍນະຫັ້ນ. ກະຄືວ່າແມ່ນີ້ເນາະ ໂດຍ ແຕ່ກີ້ຕັ້ງແຕ່ເຫິງໆຫັ້ນຢູ່ກັບພີ່ນາງບໍ່? ໂດຍ. ພີ່ນາງນີ້ກະຄືເປັນອັນເມຍຂອງອ້າຍ. ໂດຍ. ແມ່ນ ພີ່ນາງນີ້ເປັນເມຍຂອງອ້າຍ. ໂດຍ. ແລະຢູ່ນຳເພິ່ນຫັ້ນຈັກປີຈັກເດືອນຫັ້ນຢູ່ນຳເພິ່ນ? ຢູ່ຫັ້ນ 2 ເດືອນ. ຢູ່ນຳເພິ່ນ 2 ເດືອນ. ໂດຍ. ໂອ້ ຢູ່ນຳເພິ່ນ 2 ເດືອນ ແລ້ວເພິ່ນອັນ ໂດຍ ໃຫ້ອອກແຕ່ເຮືອນຫັ້ນ. ໂດຍ. ເພິ່ນຮ້າຍບໍ່? ເພິ່ນເວົ້າແລ້ວ ເຮືອນເພິ່ນບໍ່ຕິແລ້ວ. ເພິ່ນກະຮ້າຍແລ້ວ ເວົ້າ ເຮົາບໍ່ຕິແລ້ວ ເຮົາຢູ່ບໍ່ໄດ້ ເຮົາກະພາລູກໜີ. ໜີໄປບອກນາຍບ້ານ ແລ້ວນາຍບ້ານເລີຍບອກຊາວບ້ານໃຫ້ມາເຮັດຕູບໃຫ້. ໂອ້ ກະຄືແມ່ອອກມາ ແລ້ວກະໄປສະເໜີນາຍບ້ານ. ໂດຍ. ແລ້ວກະນາຍບ້ານໄປອັນສະເໜີໃຫ້ລູກບ້ານວ່າຊັ້ນຊະ. ໂດຍ. ເນາະ ໃຫ້ມາເຮັດຕູບໃຫ້ແມ່. ໂດຍ. ອອກມື້ທຳອິດ ອະລິໄປກະຢູ່ໄປຢູ່ເຮືອນ ນອນເຮືອນນາຍບ້ານຄືນໜຶ່ງ ເຮືອນນາໂຮມຄືນໜຶ່ງ ນອນຫາ ແລ້ວກະໄປຕຳປາກຄືກັບລູກນັ້ນແຫຼະ ຈັ່ງໄດ້ໄປສະເໜີພໍ່ບ້ານຫັ້ນນາ. ກ່ອນຊິອອກແຕ່ຫັ້ນນະເນາະ. ແມ່ນ. ແລ້ວກະສະເໜີນາຍບ້ານແລ້ວ ແລ້ວກະເພິ່ນມາເຮັດຕູບໃຫ້ອັນ ໂດຍ ພວກຊາວບ້ານເນາະ. ໂດຍ. ແລ້ວແພຢາງແມ່ນີ້ທຳອິດ ພື້ນທຳອິດໄດ້ມາແຕ່ໃສທຳອິດ? ອັນທຳອິດຫັ້ນແພຢາງນາຍບ້ານ ສີດຳກະສົ່ງຄືນເພິ່ນແລ້ວ ອັນນີ້ແພຢາງເບົາໜ້ອຍຊື້ໃໝ່. ແລ້ວໂຕທີ່ຂາດຢູ່ນີ້ເດ້ນີ້ ໂຕທີ່ມຸງຢູ່ນີ້ເດ້ ນີ້ໂຕນີ້. ອັນນີ້ລືມແລ້ວ ອັນນີ້ເບົານ້ອຍບໍ່ ຊື່ເພິ່ນບໍ່? ອັນນັ້ນເບົາສັນຍາ ໂຕນັ້ນ. ຫຼືວ່າແນວໃດ ຫຼືວ່າເບົານ້ອຍໝົດ ຂ້ອຍກໍລືມແລ້ວນະ. ລືມແລ້ວ ເຫິງເຕີບແລ້ວເນາະ. ໂດຍ ລືມ. ກໍເບົາສັນຍາເຮັດອັນນັ້ນຫະ. ເບົາສັນຍາເປັນຄົນເຮັດ. ເບົາສັນຍາກັບເບົານ້ອຍເຮັດຕໍ່ໂຕນັ້ນ. ໂຕນີ້ຊາວບ້ານເຮັດ ນີ້ພຽງຫຼັກໂຕນີ້ຊາວບ້ານເຮັດ. ນີ້ແຫຼະພີ່ນ້ອງ ແມ່ນ ກໍຄືເຮົາອັນ ແມ່ນ ບໍ່ຮູ້ວ່າຊັ້ນຊະ ວ່າຕັ້ງແຕ່ແລກໆ ຕັ້ງແຕ່ເລີ່ມເລີຍເນາະ. ແມ່ນ ກໍເຮົາໄປເບິ່ງອັນຄລິບຂອງ ແມ່ນ ບ່າວພອນ ແມ່ນເນາະ ທາງບ່າວພອນທີ່ພໍ່ກັບແມ່ທຳອິດຫັ້ນນະ. ແມ່ນ ແມ່ນ. ເຫັນແມ່ນໄຫ້ ໄຫ້ອີ່ຫຼີ ຄັນເວົ້າຄືນຫຼັງກະນ້ຳຕາຊິຕົກລູກເອີຍ ບໍ່ຢາກເວົ້າ. ບໍ່ຢາກເວົ້າເນາະ. ແມ່ນ. ກັບບໍ່ເວົ້າກໍບໍ່ເປັນຫຍັງແມ່ເອີຍ ແຕ່ວ່າເຮົາເຫັນອັນໃນຄລິບຂອງບ່າວພອນ ເຫັນແມ່ ແມ່ນ ກັບນ້ອງແນນນາ. ໂດຍ. ນ້ອງແນນນາຕອນນັ້ນກໍຍັງບໍ່ທັນໄດ້ຮູ້ຈັກອັນຫຍັງດອກ ຄິດວ່ານະ ເຊິ່ງລຶງສັງລັງຢູ່ ເຊິ່ງລຶງສັງລັງຕອນນັ້ນເນາະ. ໂດຍ. ເຫັນແຕ່ແມ່ໄຫ້ມາກໍບໍ່ຮູ້ວ່າ ແມ່ນ ເຫດການເປັນຈັ່ງໃດພີ່ນ້ອງ. ເຮົາມາກໍມີຕັ້ງແຕ່ເຮົາມາອັບເດດເຮືອນ ແມ່ກໍ ເນາະ ແມ່ກໍຈົນປ່ວຍ ປ່ວຍແລ້ວກໍເຂົາບ່າວພອນ ເຂົາບ່າວນ້ອຍ ເຂົາບ່າວລາ ມາໃສ່ອັນໃສ່ສະໂລມໃຫ້ ເຂົ້າສະໂລມໃຫ້ຫັ້ນ. ໂດຍ. ເຂົາກໍເອົາສະໂລມກັບເພິ່ນຈ່າຍ ຊື້ຢາ ຊື້ຢາ ຊື້ສັງ ເປັນວິນຕໍ່ ຫຼັງຈາກນັ້ນກໍແບບອຸກໃຈ ເປັນປະສາດເລີຍ ແລ້ວກໍເພິ່ນຊື້ຢາ ຢົມຢາໃຫ້ ແລ້ວກໍເຊົາເທົ່າປານນີ້. ໂອ້ ຄັນຖືກ ດີມີແຮງເທົ່າປານນີ້ເລີຍ. ຖ້າເກີດວ່າເຮົາຖືກແບບ ແມ່ນ ເອື້ອຍນ້ອງໄລ່ໜີກະ ແມ່ນ ເຮົາກະຊິເຊົາຄືກັນເດ້ພີ່ນ້ອງເອີຍເນາະ. ໂອ້ຍ ຂ້ອຍຄິດວ່າຊິບໍ່ດີແຫຼະ ກະບຸນເພິ່ນຊື້ຢົມຊື້ຢາໃຫ້ ເອົາສະເລາະສະໂລມມາໃສ່ ແລ້ວກະເຊົາກັນ ກະດີເຖິງປານນີ້ ກະເທົ່າດຽວນີ້. ເຈົ້າເຫັນຕອນແລກແຮງ ກູຈ່ອຍອີ່ຫຼີ. ຕະກີ້ ແມ່ນອີ່ຫຼີ. ຕະກີ້ແມ່ຈ່ອຍເນາະ ຈ່ອຍອີ່ຫຼີ. ມັນຮູບ ແມ່ນ ຮູບແມ່ຕອນນັ້ນ ອັນ ເຫັນໃນພາບຕອນນັ້ນບໍ່ໄດ້ເປັນຈັ່ງຊີ້ເດ້ແມ່ເອີຍ. ບໍ່ ເນາະ ຈ່ອຍອີ່ຫຼີ. ຕອນນັ້ນເຂົ້າກໍບໍ່ໄດ້ກິນ ບໍ່ກິນເຂົ້າກໍບໍ່ຢາກ ບໍ່ຢາກນະ ບໍ່ ເຂົ້າຕອນນັ້ນ ນອນກໍບໍ່ຫຼັບອີກ. ດຽວນີ້ ໂອ້ ໄຄ ກາຍວ່າໄຄດຽວນີ້. ຄືອັນຕອນທີ່ແມ່ລົງມາບໍ່ໄດ້ເປັນແບບນີ້ເນາະ. ໂດຍ ດີຍ້ອນລູກຍ້ອນເຕົ້າເພິ່ນເບິ່ງອີ່ຫຼີ. ເພິ່ນກະ ກະຊ່ອຍເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ບໍ່ວ່າຊິຊ່ອຍໃນເລື່ອງຊັບສິນ ແມ່ນ ເນາະ ຊ່ອຍໃນເລື່ອງອັນ ບໍ່ລືມບຸນຄຸນເພິ່ນ ຫຼາຍຢ່າງ ດີຍ້ອນເພິ່ນ ໄດ້ຍ້ອນເພິ່ນ. ສາທຸ. ແລ້ວອັນຕອນທີ່ແມ່ລົງມາຫັ້ນ ນ້ອງແນນນາເພິ່ນເຂົ້າໂຮງຮຽນຫຼືຍັງຕອນນັ້ນ? ຍັງບໍ່ທັນເປີດຮຽນ. ແຕ່ຕະກີ້ເພິ່ນກໍເຂົ້າບໍ່? ເຂົ້າ ເຂົ້າຕະຫຼອດຄູ່ປີ ເຂົ້າ. ຕະກີ້ເພິ່ນກໍເຂົ້າເນາະ ເຂົ້າ ແຕ່ບ້ານພຸ້ນ ແຕ່ບ້ານພໍ່ພຸ້ນ ແລ້ວກໍມາຕໍ່ຢູ່ພີ້. ບ້ານພໍ່ນີ້ຢູ່ໃສ ບ້ານພໍ່ນີ້? ຢູ່ອຳພະວັງ ເມືອງຊົນ. ຢູ່ບ້ານອຳພະວັງ. ໂດຍ. ບ້ານພໍ່ນ້ອງແນນນານີ້ຢູ່ອຳພະວັງເນາະ. ໂດຍ. ແຕ່ກີ້ຫັ້ນແມ່ນໄປຢູ່ນຳຜົວ. ໂດຍ. ແມ່ນບໍ່? ໂດຍ. ໄປຢູ່ນຳຜົວແລ້ວຜົວເສຍ. ຜົວເສຍ ແລ້ວກໍຍ້າຍມາພີ້. ຜົວເສຍກໍກັບຢູ່ເຮືອນຫຼັງ. ເຮືອນຫຼັງນັ້ນ ເຮືອນຫຼັງໂຕໃດບັດນີ້ ເຮືອນຫຼັງຫັ້ນ? ເຮືອນອັນນີ້ແຫຼະ ເຮືອນອັນທີ່ພີ່ນາງຢູ່ນີ້. ໂດຍ. ໂອ້ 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 ໂອ້. ຫວ່າງມາຫັ້ນກໍອ້າຍກໍຍັງ ອ້າຍກໍໂຊ. ຮະ? ຫວ່າງມາແຕ່ພຸ້ນອ້າຍກໍຍັງ ອ້າຍຂ້ອຍ ອ້າຍອັນທີ່ເປັນຜົວຂອງພີ່ນາງເຈົ້ານີ້ນະ. ໂດຍ. ເພິ່ນໂຊ ເພິ່ນກໍໂຊ ໂຊກໍບໍ່ແຮງປານໃດດອກ ແລ້ວກໍຂ້ອຍມານັ້ນກໍພໍດີເດືອນ 7 ເພິ່ນກໍເສຍ. ອ້າວ ພີ່ນ້ອງເອີຍ ເນາະ ອ້າຍແມ່ຫັ້ນເສຍ. ແມ່ນ. ແມ່ນບໍ່? ເສຍຫວ່າງເດືອນ 7. ແມ່ມາຕອນນັ້ນ ມາຕັ້ງແຕ່ເຮືອນຜົວຫັ້ນ ເດືອນໃດຕອນນັ້ນ? ເດືອນອີ່ຫຍັງຕອນນັ້ນ? ປະມານມາຫວ່າງແຕ່ເຮືອນຜົວຕອນນັ້ນ ພໍດີ 2 ເດືອນ. 2 ເດືອນກໍຊິປະມານເດືອນ 5 ແມ່ນ ເນາະ ປະມານນັ້ນ. ແມ່ນ. ພຶດສະພາ ວ່າຊັ້ນຊະ. ພໍດີໄປພົບກັບບ່າວພອນ. ໂອ້ ພີ່ນ້ອງເອີຍເນາະ ໂດຍ ກໍຄືເພິ່ນຍ້າຍມາຕັ້ງແຕ່ເຮືອນຜົວ ຫຼັງຈາກທີ່ຜົວແມ່ເພິ່ນເສຍຊີວິດເນາະ. ໂດຍ. ເພິ່ນກໍໄດ້ກັບມາເຮືອນຫຼັງແມ່ນບໍ່? ແມ່ນ. ກັບມາເຮືອນຫຼັງນີ້ມາເດືອນພຶດສະພາ. ແມ່ນ. ເດືອນພຶດສະພາກໍເປັນເດືອນ 5 ຫັ້ນແຫຼະພີ່ນ້ອງເນາະ. ແມ່ນ. ແລ້ວກໍຢູ່ 2 ເດືອນ. ແມ່ນ. ແລະອ້າຍຫັ້ນບໍ່ສະບາຍບໍ່? ອ້າຍປ່ວຍ. ແມ່ນ. ອ້າຍໂຊ. ໂອ້ ອ້າຍໂຊ ແລ້ວອັນຕອນທີ່ແມ່ອອກແຕ່ເຮືອນຫັ້ນ ອ້າຍຂອງແມ່ຫັ້ນເສຍແລ້ວ. ຕາຍແລ້ວ. ໂອ້ ອ້າຍຕາຍເດືອນ 7. ອ້າຍເສຍເດືອນ 7 ແມ່ກໍໄດ້ອອກມາເດືອນ 7. ແມ່ນ ອອກບໍ່ ແມ່ອອກເດືອນ 7 ຍັງຢູ່ນະຫັ້ນ. ເດືອນ 8 ກໍຍັງ ເດືອນ 9 ອອກ. ໂອ້ ແມ່ອອກເດືອນ 9 ເນາະ. ແມ່ນ ເດືອນ 9 ເຮົາ. ສະແດງວ່າ ແມ່ນ ຫຼັງຈາກທີ່ຜົວຂອງເອື້ອຍເພິ່ນເສຍ. ແມ່ນ ອ້າຍຫັ້ນ ກໍຄືອ້າຍອັນແມ່ນີ້ແຫຼະ. ໂດຍ. ແລ້ວເອື້ອຍເພິ່ນກໍເລີ່ມມັນປ່ຽນ. ແມ່ນ. ບໍ່ຢາກໃຫ້ແມ່ຢູ່ໃນຫັ້ນແມ່ນບໍ່? ແມ່ນ. ບໍ່ໃຫ້ຢູ່ ມີແຕ່ພີ່ນ້ອງເນາະ ກໍໝູ່ເວົ້າແນວໃດກໍ ໂອ້ຍ ບໍ່ຢາກເວົ້ານະ ເຮົາເຖິງແບບ ເຮົາກະແມ່ໝ້າຍພ້ອມ ໝູ່ເວົ້າແນວໃດກະເກງໃຈເຮົາ. ເຮົາພັດເຄີຍຢູ່ກັບລູກກັບຜົວກໍວ່າແມ່ນເນາະແມ່ເນາະ ແບບເຄີຍມີຜົວຢູ່ນຳ ແລ້ວກະ ແມ່ນ ຢາກວ່າອີ່ຫຍັງຄືທຸກຢ່າງກະຄືມີແຕ່ຜົວຫັ້ນນະ. ແມ່ນ ກະແມ່ນອີ່ຫຼີ ມີແຕ່ຜົວອີ່ຫຼີ ວ່າຫັ້ນ ເຮັດວຽກເຮັດງານ. ບໍ່ວ່າຊິເປັນເລື່ອງອີ່ຫຍັງກະຢ່າເນາະ ເລື່ອງວຽກບ້ານການເຮືອນ ຫຼືວ່າເລື່ອງອີ່ຫຍັງ ຜົວຈະຕ້ອງຮັບເລື່ອງລາວກົດດັນນັ້ນແມ່ນບໍ່ແມ່? ແມ່ນ ແມ່ນ ແນວນັ້ນ ແລະພໍ່ແມ່ຢູ່ຜູ້ດຽວ ແລະແມ່ຕ້ອງມາຮັບອີ່ຫຍັງແບບນີ້ເນາະ. ບໍ່ຈັກແນວຊິເຮັດເລີຍ. ປ່ວຍນຳເລີຍ. ຄິດຫຼາຍກໍວ່າແມ່ນເນາະ ຕອນນັ້ນເນາະ. ຄິດຫຼາຍ ດຽວນີ້ແຫຼະນີ້ ສອງສາມມື້ນີ້ແຫຼະ ແບບເດືອນນີ້ແຫຼະ ຂ້ອຍຍັງບໍ່ໄດ້ຄິດປານໃດ ທຳມະດາ ກະເວລາຄິດກະຍັງຄິດຢູ່. ກໍຍັງຄິດແບບຊ້ຳໃຈຢູ່ບໍ່ແມ່ ທີ່ເຂົາບໍ່ໃຫ້ຢູ່ແບບນັ້ນນະ? ໂອ້ ເວົ້າຊ້ຳໃຈແລ້ວ ເວົ້າ ຄັນວ່າເຮົາມີລູກມີຜົວ ເຮົາບໍ່ຄິດຢາກມາດອກ ທີ່ມາຢາມດຳຄືນສອງຄືນ. ນີ້ເຮົາຄິດຊ້ຳໃຈ ຜົວກໍບໍ່ມີ ບັດມາຫາເພິ່ນ ເພິ່ນກໍເວົ້າຊ້ຳ. ເພິ່ນໄລ່ອອກເລີຍເນາະ. ແມ່ນ ກໍເພິ່ນບໍ່ໄດ້ໄລ່ໂດຍຕົງແມ່ນບໍ່? ແມ່ນ. ເພິ່ນເວົ້າແບບ ຜູ້ໃຫຍ່ເພິ່ນຊິໄປໄລ່ຕົງ. ເພິ່ນເວົ້າແບບວ່າ ທັງໃສ່ວ່າຊັ້ນຊະ. ແມ່ນ ເວົ້າປຽບຫັ້ນປຽບນີ້ຫັ້ນແຫຼະ ຜູ້ໃຫຍ່ ໃຜຊິໄປເວົ້າວ່າເຈົ້ານີ້. ເຂົາກໍບໍ່ເວົ້າ ເຮົາຮູ້ຈັກ ເຮົາກໍໃຫຍ່ ເຮົາກໍເປັນຜູ້ໃຫຍ່ຄືກັນເນາະ. ແມ່ນ. ຮູ້ ແລ້ວການຢູ່ການກິນເດ້ແມ່ ແບບທຽບ ມັນສ່ຳກັບເຂົາຢູ່ບໍ່ ການຢູ່ການກິນຫັ້ນນະ ຫຼືວ່າເຂົາກິນໜ້ອຍກິນຫຼາຍແບບນີ້ນະ? ກິນແລ້ວ ໝູ່ຂ້ອຍບໍ່ໄດ້ສູ່ກິນເຂົ້າໃນເຮືອນ ໄປ ແມ່ຫັ້ນບໍ່ໄດ້ກິນເຂົ້າໃນເຮືອນເຂົາ ໄປຄືຄູ່ມື້ນີ້ແຫຼະ ໄປຫາຄົບຫາກິນ ໄປຫາຂຸດຈິຫຼອກຈິຫຼອກ ແລ້ວກໍຂາຍ ແລ້ວກໍບາງເທື່ອກິນແຕ່ເຂົ້າເຊົ້າ ເຂົ້າເພນບໍ່ໄດ້ກິນ ກິນເຂົ້າແລງໂລດ. ໂອ້ ໄປບໍ່ໄດ້ຊື້ເຂົ້າ ຕອນເຊົ້າຫັ້ນໄປຫາຢູ່ຫາກິນແລ້ວກໍແລ້ວໄປ. ໂດຍ ກໍຄືກັບມາກິນແຕ່ຕອນແລງວ່າຊັ້ນຊະ. ແມ່ນ. ຫາກະຮູ້ແລ້ວພີ່ນ້ອງ ສອງສາມຄ່ຳແລ້ວກໍໄປກັບລູກ ໄປຫາຂຸດຈິຫຼໍຂາຍ ຊອຍບ້ານຊອຍເມືອງ. ເວລາເພິ່ນເກັບອັນນັ້ນອັນນີ້ແມ່ນບໍ່? ແມ່ນ ເທື່ອກະຄົນລົ້ມຄົນຕາຍກະເວົ້າວ່າອັນນັ້ນກະ ເຮົາຊິເອົາອີ່ສັງ ບໍ່ມີ. ເອົາແຕ່ນັ້ນແຫຼະ ມີແຕ່ເຮົານີ້ຄ່າ. ໂອ້ ສະແດງວ່າເຮືອນຫຼັງທີ່ແມ່ໄປຢູ່ນີ້ ບໍ່ແມ່ນວ່າເຮືອນເຂົາໃດ ເປັນເຮືອນມູນໄດ໋ແມ່ ແມ່ນບໍ່? ແມ່ນ ເປັນເຮືອນມູນ ແຕ່ວ່າແມ່ຫັ້ນຍ້າຍ ຍ້າຍອອກໄປແລ້ວ. ຢ່າແລ້ວ ອັນນີ້ເຮົາກໍສາທຸແລ້ວ ບຸນເຮົາສ່ຳນີ້ແຫຼະ ສາທຸ. ກໍບໍ່ຮ້າຍບໍ່ຄຽດເຂົາດອກ ບໍ່ຄຽດເພິ່ນ ຕາມເພິ່ນ. ກໍແມ່ນເນາະ ກໍເຮົາໄດ້ສ່ຳນີ້ກໍຖືວ່າບຸນເຮົາເນາະແມ່ເນາະ. ບຸນເຮົາ ເພິ່ນເວົ້າກໍເວົ້າ ເວົ້າເຮົາໃຫ້ເປັນອົກເປັນໃຈຫັ້ນແຫຼະ ກໍວ່າໄດ້ ບໍ່ຄຽດເພິ່ນອີກ. ໂອ້ ຖ້າເປັນບ່າວຫຼ້ານີ້ບໍ່ໂອເຄເນາະ ເພາະວ່າ ບໍ່ໂອເຄ ໄປຢ່າແລ້ວ ມັນກໍ ມັນຄິດຈັ່ງໃດຈັ່ງໜຶ່ງຢູ່ແມ່ເອີຍ ມັນເຮືອນທີ່ເຮົາເຄີຍຢູ່ຫັ້ນນະ. ແມ່ນ. ຕັ້ງແຕ່ຍັງນ້ອຍທີ່ເຮົາເຄີຍຢູ່ ແລ້ວ ແມ່ນ ພໍມື້ໜຶ່ງເຮົາຕົກລະກຳລຳບາກມາ ບັດເຮົາຊິມາອາໄສເຮືອນຫຼັງເກົ່າຫັ້ນ ແຕ່ເຂົາເວົ້າສຽດສີໃສ່ແບບນີ້ຫັ້ນນະ. ອັນນັ້ນແມ່ນ ອັນນັ້ນແຫຼະ ລາງຄົນຖາມວ່າ ເຈົ້າຄຽດບໍ່ ເຈົ້າ ໂອ້ ໃຈເຈົ້າຍັງບໍ່ຄຽດບໍ່ ບໍ່ຄຽດ ແຕ່ຄຽດໃນໃຈກໍບໍ່ເວົ້າວ່າຄຽດ ເຫັນຂ້ອຍຈົນເປັນປ່ວຍຫັ້ນເດ້ ຄຽດແຕ່ໃນໃຈ. ແມ່ຫັ້ນເກັບໄວ້ໃນໃຈວ່າຊັ້ນຊະ. ແມ່ນ ແຕ່ປາກນີ້ເວົ້າມ່ວນ ເຮັດກໍພາມ່ວນ ຄືເຮົານີ້ຄືບໍ່ໄດ້ຮ້າຍ. ແຕ່ໃຈຫັ້ນ ໂອ້ ມັນບໍ່ລືມແລ້ວລູກເອີຍ ແຕ່ຄຳໝູ່ເວົ້ານະ ເຮົາກໍຈື່ວຽນ ຫາກກະຢ່າ ທົມມຽນ ແມ່ຈົນປ່ວຍເກັບຢູ່ຜູ້ດຽວເນາະ ບໍ່ໄດ້ລະບາຍໃຫ້ໃຜ. ໂດຍ ກະຕາມທີ່ເຮົາເຫັນແຫຼະພີ່ນ້ອງ ເຮົາຖ່າຍຄລິບແມ່ເນາະ. ໂດຍ ຫາກກະນີ້ແຫຼະແມ່ເວົ້າໃສ່ລູກນີ້ແຫຼະ ບໍ່ ແມ່ບໍ່ເວົ້າເພິ່ນ ໄປມີງານ ມີຄົນລົ້ມຄົນຕາຍແມ່ໄປ ມີເຂົາກິນດອງເອົາວັນແມ່ໄປ ບໍ່ໄດ້ເວົ້ານີ້ລະ. ກໍໄປປົກກະຕິເນາະ ໄປປົກກະຕິຄືເຮົານີ້ ຄືເຮົາບໍ່ໄດ້ຄົງບໍ່ໄດ້ຄຽດ ບໍ່ ແຕ່ໃນໃຈແມ່ຄຽດ ໃນໃຈຄຽດແລ້ວ ຫາກມາເວົ້າໃສ່ໝູ່ຟັງອີກ. ຫາກກໍມາເວົ້າອັນນີ້ນະ ກໍເວົ້າອັນນີ້ແຫຼະ. ໂອ້ ເວົ້າອັນນີ້ ພີ່ນ້ອງເອີຍ ກໍເວົ້າໃສ່ ບອກເຂົາເວົ້າພອນຕອນນັ້ນແຫຼະ ແມ່ບໍ່ເວົ້າໃສ່ໃຜ ໄປນຳໝູ່ນີ້ແຊວໆ ກໍບໍ່ໄດ້ເວົ້າ. ວ່າບໍ່ຄ່ອຍ ບໍ່ຖືກກັນແນວນັ້ນ ບໍ່ຖືກກັນແນວນີ້ ພີ່ນາງເວົ້າແນວນັ້ນແນວນີ້ກໍບໍ່ເວົ້າອີກ ມີແຕ່ມ່ວນຢູ່ເລື້ອຍ. ມີແຕ່ໃນໃຈນີ້ ມີແຕ່ຄິດໃນໃຈ. ພີ່ນ້ອງເອີຍເນາະ ກໍຖືວ່າມື້ນີ້ມາສຳຫຼວດ ສຳພາດແມ່ ປະຫວັດແມ່ເນາະ. ແມ່ນ ຄິດແນວໃດກໍຄິດແນວໃດ ໂອ້ຍ ຂ້ອຍນີ້ ລູກຫາກະຮູ້ໄດ້ແມ່ນີ້ເດ້. ແມ່ນ. ຄິດແນວໃດແມ່ຈັ່ງຊິໄດ້ເຮືອນ ຊິພາລູກຢູ່ ເຈົ້າ. ຕອນຊິອອກມາຫັ້ນ. ໂດຍ. ໂອ້ ແມ່ເອີຍ ຄັນບໍ່ພໍອັນທີມງານ ຫຼືວ່າບໍ່ມີຜູ້ໃຫຍ່ໃຈດີເພິ່ນເບິ່ງນີ້ກະ ໂອ້ ບໍ່ຢາກຄິດສະພາບເນາະແມ່ເນາະ. ບໍ່ໄດ້ ຈັກຊິໄປນອນຖຽງໃຜບໍ່ຈັກ. ນອນຕະທີບແຫຼະ ແລ້ວກະເລີຍຢູ່ໃນຕູບນີ້ແຫຼະ ກະເທີນຊາວບ້ານຫັ້ນປຸກໃຫ້ລະຢູ່. ກະຍັງໄຄແດ່ ຊາວບ້ານເພິ່ນນັ້ນຊ່ອຍກັນເນາະ. ໂດຍ. ເງິນກະບໍ່ມີຊິລົງຫັ້ນ ຊື້ໄຟບັດນີ້ ກະເລີຍນາຍບ້ານວ່າ ເອົ້າ ເອົາໄຟບັດຂ້ອຍເສຍວ່າ ເອົາໄປມຸງວ່າ. ບັດເຂົາໄດ້ຈັ່ງລະຈັ່ງຄືນ ຄັນເຂົາບໍ່ໄດ້ລະຢ່າວ່າ ອັນນັ້ນແຫຼະ. ຄັນເຂົາໄດ້ຄືນວ່າ. ທາງນາຍບ້ານເພິ່ນກະດີເນາະແມ່ເນາະ. ດີ ດີ. ເພິ່ນອັນດີ ໃຫ້ມາ ດີໝົດບ້ານເນາະ ວ່າລວມແລ້ວດີໝົດບ້ານ. ແຕ່ກໍບໍ່ ເຂົາຊ່ວຍແຮງງານ ແຕ່ເງິນຄຳເຂົາກໍບໍ່ມີ ກໍບໍ່ຕິເຂົາດອກ. ກໍບໍ່ຕິເນາະແມ່ເນາະ. ໂດຍ. ເຂົາຊ່ອຍແຮງງານ. ມື້ນັ້ນກໍເຂົາບໍ່ພອນໄປພໍຫັ້ນ ກໍເຫັນຢູ່ເຂົາເຮັດອັນນີ້ຫຍັງຢູ່ ເພື່ອບໆຢູ່ ກໍຄືມື້ເຮົາຍໍເຮືອນນັ້ນແຫຼະ ເຂົາກໍມາໂລດໄດ໋. ເຂົາມາຊ່ອຍກັນເນາະ. ມາຊ່ອຍໂລດໄດ໋. ໂດຍ ພີ່ນ້ອງເອີຍເນາະ ຖືວ່າສາມັກຄີກັນ. ບໍ່ແມ່ນວ່າເອື້ອຍນ້ອງຊາວບ້ານ. ເປັນຊາວບ້ານ. ໂດຍ. ເອື້ອຍນ້ອງແມ່ນີ້ຈັກຄົນດຽວນີ້ ຢາກຮູ້ແມ່ເອີຍ? ບໍ່ມີ. ບໍ່ມີ. ມີແຕ່ສອງເອື້ອຍນ້ອງນີ້ແຫຼະຂ້ອຍ. ສອງເອື້ອຍນ້ອງກັບໃຜ ສອງເອື້ອຍນ້ອງ? ກັບອ້າຍຂ້ອຍເດ້. ກັບອ້າຍຜູ້ເສຍຫັ້ນ. ໂດຍ. ບໍ່ມີ. ດຽວນີ້ຫັ້ນແມ່ບໍ່ມີພີ່ນ້ອງເລີຍດຽວນີ້. ບໍ່. ແບບອັນລູກແມ່ດຽວນີ້ບໍ່ມີ? ບໍ່ມີ. ຜູ້ດຽວແມ່ເລີຍ. ແມ່ກັບອັນ ອ້າຍຜູ້ເສຍຫັ້ນນະ. ອ້າຍຜູ້ເສຍຫັ້ນລູກກົກ. ລູກກົກ. ກໍຄືອັນແມ່ ຄອບຄົວແມ່ນີ້ມີສອງຄົນ ອ້າຍນ້ອງຫັ້ນ. ເທົ່ານັ້ນແຫຼະ. ສອງຄົນນັ້ນແຫຼະ. ເພິ່ນກໍເສຍເນາະພີ່ນ້ອງເນາະ. ແມ່ນ. ແລ້ວກໍຖືກພີ່ນາງໄລ່ອອກແຕ່ເຮືອນ ໄລ່ກໍໄລ່ແບບອ້ອມໆເນາະ. ແມ່ຂ້ອຍກໍໄດ້ລູກສອງຄົນ. ແມ່ຂ້ອຍກໍເສຍ ກໍແມ່ຂ້ອຍກໍບໍ່ໄດ້ເຖົ້າ ເສຍກໍລາວຍັງໜຸ່ມໄດ໋ ເສຍໄດ້ລູກສອງຄົນ. ເພິ່ນບໍ່ທັນເຖົ້າເນາະ. ໂດຍ. ແມ່ຂອງແມ່ເສຍນີ້ ຕັ້ງແຕ່ແມ່ອາຍຸຈັກມື້ ຈັກອັນປີແມ່? ຂ້ອຍເອົາຜົວແລ້ວ. ແຕ່ວ່າແມ່ເອົາຜົວແລ້ວເນາະ. ພີ່ນ້ອງ ເຮົາກໍຮູ້ເລື່ອງລາວຊີວິດຂອງແມ່ເພິ່ນມື້ນີ້ເນາະ ກະອັນ ກະອາສາຖາມມື້ນີ້ເນາະ. ໃນຄລິບກໍວ່າມີລູກຜູ້ດຽວ ກໍລູກຜູ້ດຽວ. ເຂົາວ່ານັ້ນຫັ້ນ ບໍ່ເວົ້າຊ້ຳ ຂອງຍ່າລ້ຽງແຕ່ນ້ອຍ ເຂົາບໍ່ມາຫັ້ນນະ. ສະຫຼຸບແລ້ວກໍແມ່ມີລູກຜູ້ດຽວເດີ. ມີລູກຜູ້ດຽວ. ຜູ້ດຽວແໜ້ນໜານີ້ແຫຼະ. ໂດຍ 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 ນ້ອງແໜ້ນໜານີ້ແຫຼະເນາະ. ໂດຍ. ແລ້ວເລື່ອງເຮືອນແມ່ເດ້ ບັດນີ້ຄືວ່າເຫັນງຽບຢູ່ ອັນທາຊົງທາສີ. ຊ່າງບໍ່? ໂດຍ. ຊ່າງມື້ນີ້ຫັ້ນຄາບໍ່ໄດ້ມາ ປົງຜີ. ຊ່າງບໍ່ໄດ້ມາ. ໂດຍ. ໂອ້ຍ ພີ່ນ້ອງເອີຍ ເຮົານຶກວ່າຊ່າງຊິມາ ວ່າຊິຖ່າຍໃຫ້ພີ່ນ້ອງເບິ່ງຕອນເພິ່ນທາ ບໍ່ໄດ້ເບິ່ງແລ້ວເນາະ. ບໍ່ ມື້ອື່ນເຊົ້າເພິ່ນມາ. ຊ່າງເພິ່ນອັນໄປຊ່າງເກາະ ໄປປົງຜີ. ປົງຜີ. ໂດຍ. ກໍຄືໄປເຮັດອັນ ໄປເຜົາຜີກໍວ່າແມ່ນພີ່ນ້ອງເນາະ. ໂດຍ. ເຜົາຜີ ມື້ນີ້ວັນພະຫັດເຂົາກໍປົງ. ເພິ່ນກໍເລີຍບໍ່ໄດ້ມາໝົດສອງເນາະ. ໂດຍ. ນີ້ແຫຼະພີ່ນ້ອງ ເຮົາກະຫາກະຮູ້ ອັນຢ້ຳອີກເທື່ອໜຶ່ງວ່າອັນນີ້ຫາກະຮູ້ພີ່ນ້ອງເອີຍເນາະ ເພາະວ່າເຮົາເຫັນແມ່ເພິ່ນກະ ອັນເຂົາປຸກກະຕຸກກະຕູບເນາະ. ໃນ FC ນີ້ຊິເຫັນບ່າວຫຼ້ານ້ອຍມາຫາແມ່ເພິ່ນນີ້ ຕອນທີ່ບ່າວຫຼ້ານ້ອຍມາເຮັດອັນນີ້ພີ່ນ້ອງນີ້ ເຮັດຝາກະຈາດນີ້ແມ່ນບໍ່ແມ່? ແມ່ນ. ຕອນນັ້ນນະທີ່ມາເຮັດຝາກະຈາດ ເຮັດແອ້ມສອງຂ້າງນີ້ ເຮົາກໍບໍ່ຮູ້ເລື່ອງລາວເປັນມາຈັ່ງໃດເນາະ. ແມ່ນ. ຫາກະໄດ້ມາອັນຖາມແມ່ເພິ່ນນະມື້ນີ້ພີ່ນ້ອງເອີຍເນາະ. ເອົາລະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວຫຼ້າກະຊິຂໍໂຕໄປກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຝາກທຸກຄົນໄປຕິດຕາມຄລິບໜ້າເນາະ. ສຳລັບຄລິບນີ້ກະບ່າວຫຼ້ານ້ອຍ ແລ້ວກະແມ່ຄຳຕາຊິຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ.